ບອກກັນໃຫ້ຮູ້ໄວ້, ເລີ່ມ 1 ພຶດສະພາໄປ, ໃຜຈະເຂົ້າໄທ ຕ້ອງລົງທະບຽນໄວ້ກ່ອນລ່ວງໜ້າ 3 ວັນ. ໄທປະກາດເຖິງຄົນຕ່າງຊາດທີ່ຈະເດີນທາງເຂົ້າແດນຂອງລາຊະອານາຈັກໄທ ຕ້ອງລົງທະບຽນອອນລາຍກ່ອນລ່ວງໜ້າ 3 ວັນ, ໂດຍຈະເລີ່ມມີຜົນ 1 ພຶດສະພາ 2025 ນີ້. ເຊິ່ງລາຊະອານາຈັກໄທໄດ້ກຽມອອກມາດຕະການໃໝ່ສຳລັບຄົນຕ່າງປະເທດທຸກຊາດ, ລວມເຖິງ ສປປ ລາວ ທີ່ມີຄວາມຕ້ອງການເດີນທາງເຂົ້າປະເທດໄທ ຕ້ອງລົງທະບຽນທາງອອນລາຍກ່ອນ. ອີງຕາມລາຍງານຂອງສື່ມວນຊົນໃນປະເທດໄທ, ຮອງໂຄສົກປະຈຳສຳນັກງານນາຍົກລັດຖະມົນຕີໄທ ປະກາດມາດຕະການຂອງສຳນັກງານກວດຄົນເຂົ້າເມືອງ ກຽມເປີດບໍລິການລະບົບເຂົ້າອອກລາຊະອານາຈັກໄທ ສຳລັບຄົນຕ່າງຊາດ ດ້ວຍລະບົບດິຈິຕອນ ຫຼື ຕມ.6 ຫຼື Thailand Digital Arrival Card TDAC ໂດຍຄົນຕ່າງຊາດທຸກຄົນຈະຕ້ອງລົງທະບຽນເດີນທາງເຂົ້າລາຊະອານາຈັກໄທທຸກຊ່ອງທາງ, ບໍ່ວ່າຈະເປັນທາງບົກ, ທາງເຮືອ ແລະ ທາງອາກາດ. ຕ້ອງລົງທະບຽນຜ່ານລະບົບອອນລາຍ, ຜ່ານທາງເວັບໄຊ ຕມ ຂອງໄທ, ເຊິ່ງຄົນຕ່າງຊາດສາມາດປະກອບຂໍ້ມູນ TDAC ໄດ້ລ່ວງໜ້າ 3 ມື້ ກ່ອນທີ່ຈະເດີນທາງເຂົ້າປະເທດໄທ. ໂດຍຂໍ້ມູນທີ່ຕ້ອງໄດ້ປະກອບມີ ເອກະສານເດີນທາງ, ໜັງສືເດີນທາງ, ຂໍ້ມູນສ່ວນບຸກຄົນ, ຂໍ້ມູນການເດີນທາງ, ທີ່ພັກໃນປະເທດໄທ, ສະຖານະທາງສຸຂະພາບ ຕາມປະກາດກະຊວງສາທາລະນະສຸກ. ໂດຍຜູ້ທີ່ມີຄວາມຕ້ອງການເດີນທາງເຂົ້າປະເທດໄທ ຈະຕ້ອງປະກອບຂໍ້ມູນສ່ວນຕົວ ແລະ ຂໍ້ມູນເດີນທາງຕາມຂັ້ນຕອນໃນເວັບໄຊ. ພວກເຮົາຈະໄດ້ເອົາລົງດ້ານລຸ່ມຂອງໂພສນີ້. ສົ່ງແບບຟອມ ແລະ ຮັບອີເມວຢືນຢັນ ແລະ ນຳເອກະສານຢືນຢັນ ແລະ ເອກະສານເດີນທາງໄປສະແດງຕໍ່ເຈົ້າໜ້າທີ່ກວດຄົນເຂົ້າເມືອງ ເມື່ອເດີນທາງຮອດປະເທດໄທ. ສຳລັບ TDAC ບໍ່ແມ່ນວີຊາ, ແຕ່ເປັນລະບົບບັດຂາເຂົ້າອອນລາຍທີ່ພັດທະນາຂຶ້ນເພື່ອອຳນວຍຄວາມສະດວກ ແລະ ສອດຄ່ອງກັບລະບຽບ ແລະ ຄວາມຈຳເປັນໃນຫຼາຍປະເທດ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.